ເດດສວນຜັກ ຫຼັງຈາກປູກໄດ້ 1 ອາທິດ ບາງບ່ອນກໍຂຶ້ນລະສູງ ບາງບ່ອນກໍຂຶ້ນຊ້າເນາະ. ອັນນີ້ມັນກໍຊິເປັນຕ່ຳໆປະມານນີ້ ຜັກກາດຝຣັ່ງ. ອັນຮາວນີ້ກັບໂຕນີ້ແມ່ນອັນຊະນິດດຽວກັນເນາະ. ໄປເບິ່ງຕົ້ນນັ້ນ ແຕ່ວ່າຫອມລາບທີ່ປູກດົນແລ້ວ ຫອມລາບຝຣັ່ງບໍ່ແຊບປານໃດ ມັນຂິວ ບໍ່ຄ່ອຍກິນເນາະ. ອັນນີ້ຂອງຜົວຂ້ອຍກິນ. ອັນນີ້ເບິ່ງຕົ້ນໝາກເຜັດຂ້ອຍ ອັນນີ້ເປົ້າໝາຍ. ປີກາຍນີ້ປູກບໍ່ຂຶ້ນ ປີນີ້ຊົງຊິໄດ້ກິນຢູ່ ແຕ່ວ່າເບິ່ງ ອາທິດໜຶ່ງສູງສ່ຳນີ້. ອັນນີ້ກໍຕົ້ນໝາກເຜັດ ກະຖາງໃຫຍ່ ປູກໜ້າຮ້ອນໄວ້ ແລ້ວກະເກັບໃສ່ຕູ້ແຊ່ເນາະ ກິນໜ້າໜາວ. ສູງສ່ຳນີ້ ອັນຂ້ອຍປູກສີ່ຫ້າຕົ້ນ ແຕ່ຂ້ອຍປູກເປັນມົນໆ ອາທິດໜຶ່ງໄດ້ສ່ຳນີ້ ຕົ້ນໝາກເຜັດ ໝາກເຜັດມາແຕ່ປະເທດລາວ.